ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ເຮົາຈະໄປໄຮ່ກັນເນາະ, ຈະໄປລ້ຽງຜີໄຮ່ນະ. ມັນຈະມີຮີດຄອງ ຫຼືວ່າມັນຈະມີພິທີອັນໜຶ່ງຂອງຊົນເຜົ່າອາຄາເນາະ, ຄືລ້ຽງຜີໄຮ່. ຫຼັງຈາກທີ່ເຮົາປູກເຂົ້າແລ້ວ ສັກເຂົ້າໄຮ່ແລ້ວ ແລ້ວກໍມັນອອກປະມານນີ້ເນາະ, ເຂົ້າອອກປະມານນີ້ ແລ້ວກໍຈະໄປລ້ຽງຜີໄຮ່ກັນເນາະ. ເຂົາເອີ້ນວ່າຢາຈະຈະເນາະ ເປັນພາສາອາຄາເນາະ. ມັນຈະມີພິທີອັນໜຶ່ງ ແຕ່ວ່າໃນລະຫວ່າງທີ່ເຮົາຈະໄປເຮັດຜີໄຮ່ເນາະ ເຮົາມາແວ່ເບິ່ງງົວກ່ອນ. ຄືນີ້ເນາະ ງົວຊາວບ້ານເຂົາຈະປ່ອຍແບບນີ້ນະ. ຢູ່ໃນໝູ່ບ້ານຂ້ອຍເນາະ ເຮົາຊິບໍ່ມີແບບພື້ນທີ່ແບບຈຳກັດເນາະ. ມັນຈະມີສ່ວນໜຶ່ງນະ ມັນຈະມີສ່ວນໜຶ່ງເປັນພື້ນທີ່ລ້ຽງສັດເລີຍ ຫຼາຍໆລ້ານເຮັກຕາເນາະ ຫຼາຍໆລ້ານໄຮ່ເນາະ ນີ້ແຫຼະ ສຸດເລີຍ. ເອົາປ່ອຍໄວ້ຈັ່ງຊີ້ ແລ້ວກໍຄືງົວຫັ້ນນະ ມັນເປັນແພເນາະ ແລ້ວກໍເຮົາມາເບິ່ງກັນ. ມື້ນີ້ມານຳຕາກ້ອງນ້ອຍ ແລ້ວກໍພີ່ສາວ ພີ່ເຂີຍ ແລ້ວກໍຫຼານອີກຄົນເນາະ. ອັນນີ້ເປັນບັນຍາກາດລະຫວ່າງທາງເນາະ. ນີ້ລູກສາວຜົມ ລູກສາວຂ້ອຍເນາະ. ຄັນຜູ້ໃດເຫັນອັນນັ້ນເນາະ ເຫັນອັນຊີຣີເລື່ອງລະຄອນສັ້ນໆ ຂ້ອຍເຮັດໄປເນາະ ເປັນອັນນັ້ນເນາະ ລືມພາສາຕົວເອງຫັ້ນນະ ຈະເຫັນຜູ້ນີ້ເນາະ. ຄວາມຈິງອັນນີ້ເປັນຜູ້ຍິງເດີ ແຕ່ວ່າຂ້ອຍຕັດຜົມໃຫ້ລາວນະ ແບບຜົມມັນເປັນສີທອງໂພດ ແລ້ວກໍເລີຍແຖໃຫ້ລາວ. ຕອນນີ້ບໍ່ອອກໃໝ່ ຮູບຕອນມີຜົມຍາວໜ້ອຍນີ້ນະ ແບບເປັນແບບນີ້ເນາະ. ແຕ່ວ່າມາເບິ່ງຕອນນີ້ ໜ້າມັນຈະຕ່າງໄປມາ ນີ້ເນາະ ຄືຜູ້ຊາຍເລີຍ. ບັກກີ ເປັນຫຼານສາວ ເປັນຫຼານສາວ ແຕ່ວ່າເປັນລູກສາວຜົມເນາະ ຄືຂ້ອຍລ້ຽງນະ ນອນນຳຂ້ອຍທຸກຄືນ ທຸກຄືນ. ເອີຍ ນະ ເຮົາຊິໄປເບິ່ງງົວກັນທຸກຄົນ. ນີ້ມັນເປັນແຜນະ ຕອນນີ້ທາຢາໃຫ້ມັນຢູ່. ລູກມັນ ແມ່ມັນເອົາໄປມັດໄວ້ພຸ້ນເນາະ ເນາະ. ໂອເຄທຸກຄົນ ບັນຍາກາດກໍຊິປະມານນີ້ເນາະ. ໂອເຄ ແລ້ວເຈີກັນຕອນເຮົາໄປເຖິງໄຮ່ ແລ້ວຊິຖ່າຍບັນຍາກາດລະຫວ່າງທາງໃຫ້ໄດ້ເບິ່ງກັນອີກເນາະ. ໂອເຄ ແລ້ວເຈີກັນ. ຄືຕອນນີ້ເນາະ ເຮົາຊິຖ່າຍບັນຍາກາດສອງຂ້າງທາງທີ່ຈະໄປໄຮ່ເນາະ ໃຫ້ທຸກຄົນໄດ້ເຫັນກັນ. ມັນຈະເປັນບັນຍາກາດ ເປັນປ່າ ເປັນທຳມະຊາດເນາະ. ດຽວໃຫ້ທຸກຄົນຕິດຕາມຍາວໆໄປເນາະ ກັບເສັ້ນທາງການໄປໄຮ່. ໂອເຄ ແລ້ວເຈີກັນ. ເຄທຸກຄົນ ຕອນນີ້ເຮົາກໍມາເຖິງໄຮ່ແລ້ວເນາະ ແຕ່ວ່າບໍ່ແມ່ນໄຮ່ຂອງເຮົາເທື່ອ ໄຮ່ຂອງເຮົາຕ້ອງເດີນໄປຕໍ່. ບໍ່ແມ່ນ ຄືບອກເລີຍ ບໍ່ແມ່ນໄຮ່ຂ້ອຍເນາະ ເປັນໄຮ່ຂອງພີ່ເຂີຍເນາະ. ອັນນີ້ກໍເປັນຄັ້ງແລກທີ່ເຮົາມາ ຫຼັງຈາກທີ່ບໍ່ໄດ້ມາປະມານ 2 ເດືອນນະ ມາຕອນຖາງໄຮ່ ແລ້ວກໍບໍ່ໄດ້ມາເລີຍ. ບໍ່ໄດ້ຫາ ໄດ້. ໄປ ນີ້ເນາະ ເຮົາຈະໃສ່ໄກ່ແບບນີ້ເນາະ ລ້ຽງຜີໄຮ່ຢູ່ເລີຍ ສອງຕົວ. ມັນຈະເປັນພິທີກຳອີກອັນໜຶ່ງຂອງຊົນເຜົ່າອາຂ່າເນາະ. ໂອເຄ ທຸກຄົນຕິດຕາມກັບການເດີນທາງໄປຍັງໄຮ່. ນີ້ເນາະ ເຂົ້າກຳລັງຂຽວງາມທຸກຄົນ. ນີ້ມັນໄດ້ປະມານເດືອນນີ້ແຫຼະ ສ່ຳນີ້ເນາະ. ບັນຍາກາດ ຕົ້ນໄມ້ເຜົາໄໝ້ໝົດ. ມາໄຮ່ຈັ່ງນີ້ມັນມີຄວາມສຸກເນາະ ໄດ້ຍິນສຽງນົກສຽງໜູຮ້ອງ ອູ້ ບັນຍາກາດ ສຽງລົມພັດ ໂອ້ຍ ຊິເອົາຄວາມສຸກຢູ່ໃສມາປຽບທຽບເນາະ ສຸດຍອດພີ່ນ້ອງເອີຍ. ນີ້ເນາະ ຊາວບ້ານເຂົາຖາງໄຮ່ກັນບັກຫຼາຍໆ. ຄືທີ່ຈິງປີທີ່ແລ້ວ ແລະ ປີຜ່ານໆມາ ເຂົາບໍ່ ສ່ວນຫຼາຍບໍ່ຄ່ອຍໄດ້ຖາງເນາະ ເພາະວ່າເຂົາມີນາຢູ່ແລ້ວ ແຕ່ວ່າປີນີ້ມັນແຫ້ງແລ້ງນະ ຢ້ານບໍ່ໄດ້ກິນເຂົ້າ ກໍເລີຍມາຖາງກັນເນາະ. ນີ້ ປະມານນີ້ເນາະ. ຕົ້ນໄມ້ອັນນັ້ນປາມຖິ້ມລົງບັກຫຼາຍໆ. ຖາມວ່າເສຍດາຍບໍ່? ເສຍດາຍຄືກັນເນາະ ແຕ່ວ່າຄືເຂົາບໍ່ມີທາງເລືອກຫຼາຍ ເຂົ້າໃຈບໍ່? ຄືຊາວບ້ານຄົນບ້ານນອກບ້ານນາແບບນີ້ ເຂົາບໍ່ມີທາງເລືອກຫຼາຍເດ້ ຄັນບໍ່ເຂົາອັນເນາະ ບໍ່ໄດ້ມີອັນເປັນແບບງານປະຈຳນະ ຕ້ອງຫາກິນແບບນີ້. ຄັນເຂົາບໍ່ຖາງໄຮ່ ບໍ່ເຮັດແມ່ນຫຍັງກັນນະ ບໍ່ມີເຂົ້າກິນຄືກັນເນາະ ເພາະວ່າຢ່າງທີ່ບອກໄປເນາະ ເຂົາບໍ່ມີງານປະຈຳ ບໍ່ມີລາຍໄດ້ຢູ່ແລ້ວເນາະ ເຂົາກໍຫາກິນແບບນີ້ແຫຼະ ຄືເຫຼືອກິນກະຂາຍ ປະມານນີ້ເນາະ. ວິທີການແກ້ເລື່ອງແບບບໍ່ໃຫ້ຖາງໄຮ່ເລີຍງ່າຍໆໜຶ່ງ ຄືລັດຕ້ອງເອົາສິ່ງອື່ນມາທົດແທນເນາະ ເອົາສິ່ງອື່ນມາທົດແທນ ແລ້ວກໍຫາຕະຫຼາດໃຫ້ເຂົານະ. ເຂົາກໍບໍ່ຢາກເຮັດດອກເລື່ອງໄຮ່ເລື່ອງສວນແບບນີ້ນະ ແຕ່ວ່າເຂົາຈຳເປັນເນາະ ລ້ຽງປາກລ້ຽງທ້ອງຕົວເອງນະ. ຢ່າງທີ່ບອກໄປງ່າຍໆເລີຍ ຄືລັດຖະບານນະ ສົ່ງເສີມໃຫ້ປູກພືດແນວອື່ນ ພືດທີ່ເປັນແບບພືດເສດຖະກິດເນາະ ຢ່າງເຊັ່ນວ່າ ລຳໄຍ ລິນຈີ ຫຼືວ່າຫຼາຍໆຢ່າງທີ່ເປັນພືດເສດຖະກິດ ແລ້ວກໍຫາຕະຫຼາດໃຫ້ເຂົາເນາະ ສົ່ງອອກ. ເຂົາກໍບໍ່ຢາກເຮັດໄຮ່ ກໍໝົດເລື່ອງ. ອັນນີ້ບາງເທື່ອກໍລັດຖະບານເຮົາກໍແບບເລັງໃສ່ແຕ່ໂຄງລ່າງເສດຖະກິດແບບໃຫຍ່ໆນະ ເສດຖະກິດ ບໍ່ວ່າອຸດສາຫະກຳແບບກົນຈັກ ເຂື່ອນໄຟຟ້າ ແມ່ນຫຍັງແບບນີ້ເນາະ. ອັນນີ້ບໍ່ແມ່ນແບບຂ້ອຍເປັນຄົນເວົ້າແບບເປັນກາງໆສຸດ ແບບລືມພັດທະນາແບບພື້ນຖານຊີວິດຂອງຊາວບ້ານ. ອັນນີ້ເປັນຄວາມຈິງເນາະ ຢ່າງທີ່ເຫັນ ມັນກໍເປັນປາກົດການຫຍໍ້ທໍ້ອັນໜຶ່ງຂອງສັງຄົມທີ່ເຫັນປັດຈຸບັນນີ້ນະ. ມັນຈະເກີດເປັນຊົນຊັ້ນແບບນະ ຫຼຸດລື່ນຂຶ້ນຫຼາຍເນາະ. ຫວັງວ່າ ຢ່າງທີ່ບອກໄປແຫຼະ ມັນຕ້ອງແບບເຮັດໃຫ້ມັນຄຸ້ມກັບພາສີທີ່ປະຊາຊົນເສຍໃຫ້ໄປເນາະ. ເວົ້າແບບເປັນກາງໆເທົ່າໃດເດີ ບໍ່ໄດ້ວິຈານເນາະ ບໍ່ໄດ້ເປັນການວິຈານແມ່ນຫຍັງ ແຕ່ວ່າມັນເປັນຄວາມຈິງເດ້. ຄືຕອນນີ້ເຮົາຊິເລາະເບິ່ງບັນຍາກາດໄຮ່ ຊິເບິ່ງເຂົ້າເນາະ. ຄືດຽວອີກ 2-3 ວັນກໍຊິໄດ້ຮອດອັນເສຍຫຍ້າໄຮ່ແລ້ວ. ຕອນນີ້ເຮົາເຮັດອັນນັ້ນເນາະ ຢ່າງທີ່ບອກໄປເນາະ ເຮັດອັນລ້ຽງຜີໄຮ່ນະ ພາສາອາຂ່າເອີ້ນວ່າຢາຈະຈະເນາະ. ເອົາເບິ່ງບັນຍາກາດ ໄດ້ຍິນສຽງນົກຮ້ອງບໍ່? ສຸດຍອດເລີຍ ສຽງນົກຫຼາຍສຸດ ບັນຍາກາດເນາະ. ຕອນນີ້ກໍຝົນແບບຝົນຝອຍໆ ປ່ອຍໆເນາະ ຝົນລິນໆນະ. ບັນຍາກາດ ໂອ້ ໂຄດເລີຍ ສຸດຍອດ. ດຽວເຮົາຊິຫາໂອກາດມານອນຢູ່ນີ້ ແລ້ວກໍມາເຮັດຄລິບເນາະ ມື້ໜ້າກ່ອນ. ຕອນນີ້ເຮົາມັນຍັງບໍ່ທັນເທື່ອ. ປະມານນີ້ເນາະທຸກຄົນເນາະ ເບິ່ງໄວ້ບັນຍາກາດ. ດຽວເຮົາຊິກັບໄປທ່ຽງ ແລ້ວກໍຊິກັບໄປກະທ່ອມ ແລ້ວກໍຊິໄປເຮັດພິທີອັນນັ້ນເນາະ. ໄປເບິ່ງກັນວ່າຊິມີວິທີການເຮັດແນວໃດ ມັນເປັນແບບໃດເນາະ. ອັນນີ້ກະບໍ່ຈື່ກັນ ເພາະດົນບໍ່ໄດ້ມາເນາະ. ຊິໃຫ້ພີ່ເຂີຍເປັນຄົນເຮັດເນາະ. ໂອເຄ ເຈີກັນ. ອົາລະທຸກຄົນ ຕອນນີ້ເຮົາຊິເຮັດພິທີນັ້ນເນາະ ພິທີລ້ຽງຜີໄຮ່ ນີ້ແຫຼະ ມາເບິ່ງໄວ້ທຸກຄົນ ປະມານນີ້ເນາະ ເນາະ ຄືພິທີໂຕນີ້ແມ່ນຄວາມໝາຍກໍຄືເຮົາຈະເຮັດໃຫ້ເຂົ້າມັນງາມຂຶ້ນ ແລ້ວກໍບໍ່ໃຫ້ນົກໜູແມ່ນຫຍັງມາກິນເຂົ້າໄຮ່ຊີ້ນະ ປະມານນີ້ເນາະ. ມີສອງຕົວ ຕ້ອງໄດ້ໃຊ້ສອງຕົວ ເຂົາບອກ ຖ້າມີໂຕໃຫຍ່ກໍເອົາໂຕໃຫຍ່ເນາະ ແຕ່ວ່າເຮົາເອົາໂຕນ້ອຍ. ຈະມີເຮືອຈິງອະ ມີເຮືອ ເສື້ອແທງ ອັນນີ້ຈະມີ ຄືຫໍ່ໂຕນີ້ມັນຈະມີອັນຊາ ແລ້ວກໍຂີງ ແລ້ວກໍເຂົ້າເປືອກໜ້ອຍໜຶ່ງເນາະ ມັນເປັນພິທີຂອງເຂົາ ແລ້ວກໍເອົາໃສ່ໂຕນີ້ ເອົາໃສ່ບັ້ງໂຕນີ້. ຖ້າຜູ້ໃດເປັນອັນນັ້ນລູກຫຼານຂອງອາຂ່າ ຊົນເຜົ່າອາຂ່າຈະຮູ້ຈັກດີໂຕນີ້ເນາະ ເຮົາເຮັດຢູ່ແລ້ວ ບໍ່ວ່າອາຂ່າຈະຢູ່ປະເທດໃດ. ຕັກນ້ຳໃຊ້ສາມຄັ້ງເນາະ ໂຕນີ້ເນາະ ປະມານນີ້ ແລ້ວກໍອັນນັ້ນຫົດໃສ່ອັນໄກ່ອີກທີໜຶ່ງ ຫາກໄກ່ກໍຈະຫົດໃສ່ສາມຄັ້ງເນາະ ເບິ່ງພີ້ ໜຶ່ງ ສອງ ສາມ ປະມານນີ້ ແລ້ວກໍ ໜຶ່ງ ສອງ ສາມ ແລ້ວກໍ ໜຶ່ງ ສອງ ສາມ ປະມານນີ້ເນາະ ແລ້ວກໍເອົາ ບໍ່ດີເອົາອັນນັ້ນເນາະ ບໍ່ດີເອົາມີດມັນຫຍັງປາດເນາະ ບໍ່ດີເອົາມີດມັນຫຍັງປາດຄອນນະ ຕ້ອງເອົາໄມ້ຟາດເນາະ ທຸກຄົນ ທຳມີໝໍ ແຕ່ທຳມີໝໍ ໂຕນີ້ເອົາໄມ້ຟາດເອົາ ນີ້ ຕາຍແລ້ວກໍເຮົາກໍຊິບໍ່ເອົານ້ຳຮ້ອນໄປລວກມັນເນາະ ເຮົາຊິບໍ່ເອົານ້ຳຮ້ອນໄປລວກມັນ ຄືເຮົາຈະເອົາໄປຂົນມັນນະ ເຮົາຊິລົກເອົາແຕ່ປີກມັນອອກ ແລ້ວກໍ ເຮົາຊິໄປເຜົາໄຟເລີຍນະ. ນີ້ແຫຼະມັນເປັນຄວາມເຊື່ອຂອງຊົນເຜົ່າອາຂ່າ. ລາວໄດ້ມາ ອັນນີ້ເສັດຮຽບຮ້ອຍ ຢ່າງທີ່ບອກໄປເນາະ ຕອນນີ້ເຮົາກໍຈະເອົາໄກ່ໄປເຜົາເນາະ ເຮົາບໍ່ເອົານ້ຳຮ້ອນລວກນະ ເຮົາຈະອັນລົກເອົາແຕ່ປີກໂຕຍາວໆອອກ ແລ້ວກໍເຜົາ ເຜົາ ເຜົາ ແລ້ວກໍອະນາໄມ ແລ້ວກໍແກງກິນໄດ້ເລີຍ. ເຂົ້າມາ ກະທ່ອມນ້ອຍໆ ໃນທີ່ສຸດກໍຄວາມຝັນເປັນຈິງເນາະ ຄວາມຝັນຂອງຂ້ອຍຄື ຢາກມີໄຮ່ກວ້າງໆ ແລ້ວກໍມີກະທ່ອມເລັກໆ ຢູ່ ແຈກອັນນັ້ນຍອດເຂົາແບບນີ້ ແລ້ວກໍເອົາເມຍອ້ວນໆສັກຄົນເນາະມາເປັນ ແລ້ວກໍມີປືນແກັບກະບອກຍາວໆກະບອກໜຶ່ງ ສ່ຳນີ້ແຫຼະຄວາມຝັນອັນສູງສຸດຂອງຂ້ອຍ ແຕ່ວ່າຕອນນີ້ມັນກໍໃກ້ໆຊິເປັນຈິງແລ້ວ ຍັງຂາດໄປຢ່າງໜຶ່ງຄືເມຍອ້ວນໆເນາະ ຍັງຊອກບໍ່ເຫັນເທື່ອ ລຸ້ນໄປນຳກັນ. ເອົາລະທຸກຄົນ ຕອນນີ້ມັນສຸກແລ້ວເນາະ ເຮົາຈະເອົາຕົວນີ້ເນາະໄປເຮັດພິທີ ພິທີໃຫ້ອັນນັ້ນເນາະ ຜີ ໃຫ້ເຈົ້າຖິ່ນເຈົ້າຖານກິນເນາະ ເຈົ້າຖິ່ນເຈົ້າປ່າແມ່ນຫຍັງກິນ ຈະມີຫົວ ຈະມີເຄື່ອງໃນ ຈະມີແມ່ນຫຍັງ ຂາ ແມ່ນຫຍັງ ຕີນ ແມ່ນຫຍັງເນາະ ປະມານນີ້ເນາະ. ໂອເຄ ຕອນນີ້ເຮົາໄປກັນ ສຸກແລ້ວ ໄປເຮັດທີ່ເດີມເນາະທຸກຄົນເນາະ. ນີ້ແຫຼະທຸກຄົນ ມັນເປັນພິທີ ພິທີລ້ຽງເຈົ້າຖິ່ນເຈົ້າຖານ ຜີໄຮ່ຜີເຮືອນ. ຕ້ອງເອົາໃສ່ສາມຄັ້ງເນາະ ແຕ່ລະເທື່ອຕ້ອງເອົາເຂົ້າ ແລ້ວກໍເອົາເຄື່ອງຫອມ. ໂອເຄທຸກຄົນ ຕອນນີ້ເສັດແລ້ວ ຂັ້ນຕອນຂອງການເຮັດຜີເຮັດເຮືອນນັ້ນເນາະ ເຮັດພິທີໃຫ້ເຈົ້າຖິ່ນເຈົ້າຖານ. ຕອນນີ້ກໍເຮົາຊິກິນເຂົ້າ ຄືໃຫ້ເຈົ້າຖິ່ນເຮົາຜີ ໃຫ້ອັນນັ້ນ ໃຫ້ຜີຍັງກິນ ແລ້ວກໍຄົນກິນໄດ້ເນາະ. ນີ້ ແບບນີ້ແຫຼະ ຄືເວລາເຂົ້າພູເຂົ້າປ່າ ເຮົາຊິກິນເຂົ້າຫຍັງ ເຮົາຕ້ອງເອົາໃຫ້ເຈົ້າຖິ່ນເຈົ້າຖານກິນແບບນີ້ແຫຼະເນາະ. ອັນນີ້ຄືເປັນຄວາມເຊື່ອອີກຢ່າງໜຶ່ງຂອງຊົນເຜົ່າອາຂ່າ ແລ້ວກໍຫຼາຍໆເຜົ່າເນາະ ທີ່ຊາວເຂົາຊາວດອຍທີ່ຢູ່ຕາມພູຕາມເຂົານີ້. ໂອເຄ ຕອນນີ້ເຮົາຕ້ອງກິນເຂົ້າທຸກຄົນ. ນີ້ ເຮົາຊິກິນເຂົ້າກັນຕອນນີ້. ຄືມີລູກນ້ອຍຕ້ອງໄດ້ມາໄຮ່ມາສວນແບບນີ້ແຫຼະທຸກຄົນເອີຍ ບໍ່ມີທາງເລືອກຫຼາຍ ບໍ່ເຮັດກໍບໍ່ໄດ້ກິນຫັ້ນນະ. ເອີ ຕອນນີ້ເຮົາຊິກິນເຂົ້າເນາະ ກິນງ່າຍໆ ໃຫ້ຜີກິນແລ້ວກໍຄົນກິນນຳຫຼັງ ກິນເສດເຫຼືອຂອງຜີຂອງ ນີ້ລູກຫຼານຫຼາຍ ປະມານນີ້ທຸກຄົນ. ຫຼັງຈາກທີ່ເຮົາກິນແລ້ວ ສິ່ງເສດເຫຼືອ ຈະພວກກະດູກແມ່ນຫຍັງບໍ່ ຫຼືວ່າເສດເຫຼືອທັງໝົດເນາະ ເຮົາຕ້ອງໄດ້ໄປໃສ່ບ່ອນທີ່ເຮົາເຮັດພິທີເມື່ອກີ້ເນາະ ໄປຖອກໃສ່ຫັ້ນ ບໍ່ດີໄປຖິ້ມ. ປະມານນີ້ ຄລິບນີ້ຈະມີເດັກນ້ອຍຫຼາຍເນາະ ບໍ່ຮູ້ວ່າມັນຊິຕິດເຫຼືອງບໍ່ເນາະ. ໄກ່ນ້ອຍພີ່ທຸກຄົນ ໄກ່ນ້ອຍ. ໂອເຄ ຕອນນີ້ເຮົາກິນເຂົ້າອີ່ມແລ້ວເນາະ ເຮົາຈະເອົາສິ່ງເສດເຫຼືອຄືກະດູກເນາະ ຈຳພວກນີ້ເນາະ ໄປໄວ້ບ່ອນນີ້. ມັນກໍເປັນພິທີກຳອັນໜຶ່ງຂອງຊົນເຜົ່າອາຂ່າເນາະ. ເອີ ຈຸມືມືເຊື່ອມືມີເມືອເດ. ເຈົ້າ ເຈົ້າ ໃສ່ມາຊິບ້ານແນ່ມາ. ໂອເຄທຸກຄົນ ເປັນພິທີງ່າຍໆ ຄືເປັນພິທີລ້ຽງຜີໄຮ່ແມ່ນຫຍັງນີ້ແຫຼະ ປະມານນີ້ເນາະ. ໂອເຄ ເປັນຄລິບບ້ານໆເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍເນາະ. ດຽວໄວ້ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ.